ມາເລາະຊື້ຜັກຊ່ວງປີໃໝ່ ບໍ່ຮູ້ວ່າມັນຊິລາຄາຂຶ້ນບໍ່. ປົກກະຕິຊ່ວງປີໃໝ່ນີ້ລາຄາມັນກະຊິສູງໆແດ່ຈັກໜ້ອຍໜຶ່ງ. ຮ້ານອັນນັ້ນເຮົາໄປໃສໝົດແລ້ວເນາະ? ທຸກຄົນບໍ່ເຫັນເວີຍ. ຮ້ານຂາປະຈຳເຮົາບໍ່ເຫັນທຸກຄົນ. ທຸກຄົນ ຂາປະຈຳເຮົາບໍ່ມານີ້ກໍຄືເດືອດຮ້ອນ. ຮ້ານອື່ນເຂົາເຈົ້າຂາຍ 25 ເບິດ ອັນນ່າ ແຄຣອດກະ 25 ເບິດ. ມື້ນີ້ເຂົາເຈົ້າໄປໃສເນາະ ຂາປະຈຳເຮົານີ້ ຮ້ານນີ້ນີ້. ດຽວໄປຊື້ຊີ້ນໝູກ່ອນ ຊື້ຊີ້ນໝູ ຊື້ຊີ້ນໝູ. ໂອ້ຍ ຍັງໄຄວ່າອັນນ່າ ຍັງໄຄວ່າກະຫຼ່ຳນີ້ຕໍ່ເຂົາເຈົ້າໄດ້ 20 ພັນຢູ່. ເຮົາເອົາຫຼາຍເດ້ 20 ພັນ ແຕ່ວ່າແຄຣອດນີ້ 25 ແຄຣອດ 25. ໂອ້ ມາເບິ່ງປາເບິ່ງປູ ເຮົາຊິໄປຊື້ໝູທຸກຄົນ ມີບໍ່ເນາະ? ໄດ້ລະເຄື່ອງທຸກຄົນ ບໍ່ແມ່ນຂາປະຈຳກັນ ລາຄາຈັກແພງ ຂຶ້ນໂລລະ 5000 5000. ມື້ນີ້ຂາປະຈຳຫາຍບໍ່ມາ. ຕອນນີ້ມາຮອດຮ້ານແລ້ວເດີທຸກຄົນເດີ ຮອດຮ້ານແລ້ວ ຮອດຮ້ານແລ້ວ ຮອດຮ້ານແລ້ວ. ນີ້ ເອົາອັນນ່າ ຜັກໝີ່ສີ່ໃບ ເອົາຜັກໝີ່ສີ່ໃບມາສົ່ງແລ້ວ. ໝົດພາລະໜ້າທີ່ ຫຼືວ່າໝົດເວນໝົດກຳ ແຕ່ວ່າເວນກຳຍັງບໍ່ທັນໝົດເທົ່າໃດ ໝົດພາລະໜ້າທີ່ມື້ນີ້ ເງິນເຫຼືອ ເອົາໄວ້ໃຫ້ໄກ່ ໃຫ້ໄກ່ ຮີບໄປໄວກໍແຮ່ງດີຫວາ ຊິໄປອັນນັ້ນຫຍັງ ໄປຊ້າມັນກໍເດິກ. ມື້ແລງມີນັດໝາຍ ມີນັດໝາຍໄປວັນເກີດໝູ່ເຂົາເຈົ້າ ເຮົາກໍໄດ້ຫົວໝູມາໂພງໜຶ່ງ ເອົາໄປຕົ້ມໃຫ້ແມ່ເຖົ້າກິນ. ເອົາ ຄລິບນີ້ກໍຈົບສ່ຳນີ້ເດີທຸກຄົນເດີ.